ະບາຍດີຕອນແລງທຸກຄົນເນາະ. ຄລິບນີ້ເຮົາມາເປີດຄລິບຢູ່ທີ່ເຂດບ້ານໜອງດ້ວງທຸກຄົນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນອີກຕາມເຄີຍເນາະ. ອັນນີ້ເຮົາຢູ່ນີ້ເປັນຖະໜົນສີທອງທຸກຄົນ. ມື້ນີ້ເຮົາຈະໄປແຄມຂອງເນາະ ມາເປີດຄລິບຢູ່ນີ້. ເຮົາຈະໄປຫາໝູ່ເນາະ ເພິ່ນໄປຫຼິ້ນຢູ່ເຂດຮ້ານອາຫານທາງແຄມຂອງພຸ້ນ. ດຽວພາທຸກທ່ານເບິ່ງບັນຍາກາດໃນຍາມແລງຢູ່ເຂດນີ້ເປັນໄປຈັ່ງໃດ ເປັນຈັ່ງໃດເນາະ. ທາງໜ້ານີ້ ຊິພາໄປເບິ່ງທາງໜ້ານີ້ທຸກຄົນ. ເປັນໂຮງແຮມເຂົາເຈົ້າເນາະ ໃຕ້ໄຟງາມໆ ເປັນໂຮງແຮມຂອງນັກທຸລະກິດ ນັກລົງທຶນທີ່ເພິ່ນມາເຮັດມາສ້າງຢູ່ບ້ານເຮົານະ ທາງໜ້ານີ້. ອໍ ໃຕ້ໄຟບັກງາມໆເລີຍ. ທາງໜ້າເນາະ ຫຼາຍຊັ້ນເດ້ທຸກຄົນ ມີໂຮງແຮມຄືກັນເລີຍ ຫຸ້ງຈົນເທື່ອນເລີຍ. ໂອ້ ຖ້າມີແບບນີ້ຈັກ 100 ຕຶກ ບໍ່ວ່າເລີຍທຸກຄົນເດ້ ເປັນເມືອງດູໄບເລີຍເນາະ. ແຕ່ກໍຂຶ້ນເລື້ອຍໆເດ້ທຸກຄົນເດ້. ເຮົານັບຢູ່ຂົງເຂດນີ້ນີ້ ໂອ້ ເກືອບຮອດ ເກືອບ 20 ກວ່າຕຶກເດ້ ທີ່ກຳລັງເຮັດກຳລັງສ້າງ. ທາງໜ້ານີ້ເປັນເຂດດົງອະໂສກແລ້ວເນາະ. ອັບເດດພາຊົມເບິ່ງບັນຍາກາດໃນແລງຂອງມື້ນີ້. ນີ້ທາງໃນນີ້ກໍມີການກໍ່ສ້າງ ດຽວມື້ໜ້າຊິມາຖ່າຍໃຫ້ທຸກທ່ານໄດ້ເບິ່ງ ກຳລັງເຮັດຢູ່ທາງໃນກໍໄດ້ ມາອັບເດດເບິ່ງ. ທາງໜ້ານີ້ໂຮງແຮມ ໄຟຫຸ້ງຈົນເທື່ອນເລີຍ. ເຂດນີ້ເຂດເສດຖະກິດຂອງຄົນຈີນໃນວຽງຈັນເນາະ ຂະຫຍາຍອອກມາຈາກເຂດຕະຫຼາດຊັງກ້ຽງທຸກຄົນ ເຂດນີ້. ເຕັມເລີຍບໍ່ ອໍ ໄຟເພິ່ນງາມໆເນາະ. ຈຸດເດັ່ນຂອງຄົນຈີນນີ້ ເຂົາເຈົ້າໃສ່ໄຟແບບນີ້ທຸກຄົນ ໂຮງແຮມ ແບບຮ້ານຄ້າບໍ່ ແມ່ນຫຍັງນະ. ໂອ້ຍ ພາເບິ່ງເນາະ ຕຶກສ້າງໃໝ່ ເປັນອັນນີ້ ຈົງທຽນ ທາງລຸ່ມນີ້ເປີດແລ້ວເນາະ. ນີ້ເປີດລຽບຮ້ອຍ ຈົງທຽນ. ຕອນນີ້ກໍມີຮ້ານອາຫອກອາຫານຄົນຈີນ. ຕົວນີ້ໂຮງແຮມ ຕົວນີ້ກໍໄດ້ ຕົວນີ້ເປີດດົນແລ້ວ ໂຮງແຮມຫູໜານ. ລ້ຽວທາງນີ້ ທາງໜ້ານີ້. ຮ້ານໝາກໄມ້ ຮ້ານຫຍັງກໍມີ. ຈອດໄຟແດງກ່ອນນີ້. ທາງນີ້ຢຸດ ເຮົາຈຶ່ງໄດ້ໄປ. ໂອ້ ຫຼາຍຢູ່. ເຮົາລ້ຽວເຂົ້າໄປທາງເບື້ອງນັ້ນເນາະ ທາງຊັງກ້ຽງ ທາງຕະຫຼາດຊັງກ້ຽງ. ໄປຊື້ນີ້ຊອດໃສ່ພຸ້ນແຫຼະ ດົງນາທອງພຸ້ນແຫຼະ. ຕອນແລງມາລົດຫຼາຍແຖວນີ້. ໂມງເສັ້ນນີ້ ບ່ອນເຮົາສັນຈອນຢູ່ນີ້ປະມານ 4 ໂມງແລງເນາະ 4 ໂມງແລງແລ້ວລົດເລີ່ມຫຼາຍ. ບັນຍາກາດໃນຍາມແລງວຽງຈັນບ້ານເຮົາ. ບັນຍາກາດສົດໆ ທັກທາຍສະບາຍດີ ການສັນຈອນໃນຍາມແລງ ຍາມຄ່ຳຄືນລະ ແວ່ນແລງລະ ມືດແລ້ວ. ຜ່ານເຂດທາງຊັງຈຽງນີ້ຄືເກົ່າແຫຼະ ມັນຈະໄປທາງນີ້ເນາະ ເລາະລົງທາງເບື້ອງບ້ານອຸໂມງ. ໝູລາວໄປກິນກັບຜູ້ສາວລາວບໍ່? ໂອ້ໂຫ ລົດຄັນນັ້ນເບຣກແຮງແທ້ວະ ເປັນຕາຢ້ານ. ເຮົາເຂົ້າທາງໜ້ານີ້ ເຂົ້າແບບນີ້ ສອດອອກທາງນັ້ນ. ໂອ້ ຕາລົດ ລັດທຸກຄົນ ມາທາງລັດ ລັດຜ່ານອັນນ່າ ໄຊນາທາວໃນວຽງຈັນ. ວຽງຈັນບ້ານເຮົາ ໂອ້ຍ. ໂມງນີ້ກຳລັງຄຶກຄື້ນ 7-8 ໂມງ ຢູ່ເຂດຊັງຈຽງນີ້ ເຂົາເຈົ້າມາກິນເຂົ້າກິນອາຫານອີ່ຫຍັງຕ່າງໆ. 24 ຊົ່ວໂມງໂຕນີ້. ກໍດ້ານຫຼັງຂອງຕະຫຼາດຊັງຈຽງ. ອາໂຍ ອາໂຍ. ເຈົ້າກິນນັ້ນຢູ່. ໂອ້ ມີຄົນເຂົ້າພັກຢູ່ ເປີດໃໝ່ອັນນີ້ ເປີດໃໝ່ມັນສະອາດເດ້ ໃຜກໍເຂົ້າ. ໂຮງແຮມໃໝ່ໆເດ້ ເປີດໃໝ່ ມັນຍັງບໍ່ທັນເປື້ອນຫຼາຍ ໂຮງແຮມວັດພາກນີ້ ແຕ່ເຂົາກໍອະນາໄມດີທຸກຄົນເອີຍ ບໍ່ແມ່ນວ່າເຂົາບໍ່ອະນາໄມເດ້ ເຖິງວ່າມັນຈະເປັນອັນນັ້ນກໍໄດ້. ແບບເຂົາເປີດດົນແລ້ວ ກໍແລ້ວແຕ່ຜູ້ມັກເນາະ ວ່າຈະໂຮງແຮມລາວ ໂຮງແຮມຈີນ ໂຮງແຮມຫຍັງ. ແຕ່ເຮົາຢູ່ໂຮງແຮມຈີນນີ້ ສ່ວນຫຼາຍມີແຕ່ຈີນໄດ້ມາພັກນະ ສ່ວນຫຼາຍມີແຕ່ຄົນຈີນ. ໂອ້ ບ່ອນຕຶກເຮົາກາຍເມື່ອກີ້ຢູ່ເບື້ອງຂວາມືຫັ້ນ ເຂົາເຈົ້າເຮັດແລ້ວຫຼາຍແລ້ວ ຫຼາຍຊັ້ນແລ້ວ. ນີ້ຖະໜົນສຸພານຸວົງ. ໂອ້ ເຮົາໄດ້ກ່ຽວທາງໜ້ານີ້ບໍ່? ກ່ຽວໄປທາງອັນນັ້ນພຸ້ນເນາະ. ສາວນ້ອຍເມື່ອກີ້ກຳລັງກຽມຊິແລ່ນຂ້າມທາງ ຕັ້ງທ່າຢູ່. ສາວນ້ອຍຕັ້ງທ່າກຽມຊິແລ່ນຂ້າມທາງ. ລົດບໍ່ມາແລ້ວກໍກຽມເລີຍເນາະ. ປານຕອນເຮົາຍັງນ້ອຍເລີຍ ຊິຂ້າມທາງນີ້ຕັ້ງທ່າກ່ອນເດ້. ແຕ່ວ່າຂ້າມຢູ່ທາງໃນເມືອງນີ້ຕ້ອງໄດ້ລະວັງເດີທຸກຄົນເອີຍ. ຖ້າຂ້າມທາງໃນເມືອງ ຄ່ອຍເບິ່ງບ່ອນທີ່ມັນໂອເຄຈຶ່ງຂ້າມໄດ້. ບໍ່ແມ່ນແລ່ນໄປ ໂອ້ ບໍ່ໄດ້ເດ້. ລົດຫຼາຍຢູ່ໃນເມືອງເລີຍ. ຜູ້ເປັນແນວໃດກໍມີ, ຜູ້ເມົາເຫຼົ້າເມົາຢາກໍມີ. ຕ້ອງໄດ້ລະມັດລະວັງສຸດໆເລີຍເນາະ. ມັນລົດຫຼາຍເດ້ ໂຊນແຊວ ໂຊນແຊວ ບໍ່ຮູ້ວ່າໃຜເປັນໃຜເດ້. ນັບຖືກົດລະບຽບຈະລາຈອນເນາະ, ໃຫ້ກຽດເຊິ່ງກັນແລະກັນໃນການສັນຈອນຢູ່ຕາມທ້ອງຖະໜົນ. ເຮົາຊິໄປລ້ຽວທາງໜ້າພຸ້ນລົງມາ. ໂອ້ ລ້ຽວນີ້ກໍໄດ້ ຈອດນີ້ກໍເປີດຕອນລ້ຽວໄປພຸ້ນເລີຍ. ໄດ້ໄປຈອດໄຟແດງຢູ່ ຄ້ານຈອດໄຟແດງ. ລ້ຽວນີ້ເຂົ້າໄປສອດໃສ່ນີ້. ໂອ້ ອາກາດຢູ່ນະຄອນຫຼວງວຽງຈັນເຮົານີ້ ເຢັນໆ ຮ້ອນໆ ເອົາໆ ໜ້ອຍໜຶ່ງ ພໍດີຢູ່ເນາະ. ກໍຮ້ອນແຫຼະ ເວົ້າໄປແລ້ວ ສະຫຼຸບກໍຮ້ອນ ແຕ່ບໍ່ຮ້ອນແຮງເນາະ. ຖ້ານອນນີ້ກໍໄດ້ເປີດພັດລົມເປີດແອແລ້ວຈຶ່ງນອນໄດ້. ນີ້ເຂດບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ມື້ເຊົ້ານີ້ ເມື່ອວານນີ້ພວກເຮົາຖ່າຍຄລິບ ເຮົາບໍ່ໄດ້ເວົ້າທິດເໜືອທິດໃຕ້ ມັນເວົ້າຜິດຫັ້ນນະທຸກຄົນ. ທາງອັນນ່າ ຖ້າເຮົາຢູ່ຈຸດນີ້ຄືບ້ານອາກາດເນາະ, ຖ້າເຮົາລົງໄປທາງວັດຕັນ ວັດຈັນກໍຈະເປັນທິດເໜືອ ທິດເໜືອ ທິດໃຕ້. ໂອ້ ເມື່ອວານນີ້ເຮົາກໍມາກໍຄືນນີ້ ແຕ່ວ່າລຽບລົງໄປທາງລຸ່ມພຸ້ນ. ໂອ້ ຄົນເຕັມມາແລ້ວນີ້. ລາວຢູ່ນີ້ບໍ່ ໝູ່ ດຽວນີ້ບໍ່ ນີ້ຮ້ານນີ້ບໍ່ ແຖວໆນີ້ບໍ່. ຮ້ານປາດຸກ. ນີ້ຫວາ? ໂອ້ ເມົາແລ້ວຕິ. ໂອ້ ປີ້ງໝູ ປີ້ງໄຂ່ ປີ້ງຫຍັງ ປີ້ງເອັນເນາະ. ໂດຍ. ປີ້ງງົວ. ແມ່ນ. ໂອ້ ມານຳກັນເນາະ. ແມ່ນ. ນີ້ຂອງລາວຫາແຕ່ເນື້ອ ຕົງນີ້ແຫຼະຂອງລາວຫາ. ແມ່ນ. ໄສ້ໝູ. ໂອ້ ພາຜູ້ສາວມານັ່ງຊິວໆຢູ່ນີ້ເນາະ. ໂອ້ຍ ໄປຮ້ານແມ່ນບໍ່? ຮ້ານໃດ? ໄປກໍໄປ. ຊວນໄປທ່ຽວໄດ້ໄໝ? ຈະເຖິງຫັ້ນຫວາ? ຮອດແລ້ວບັດນີ້ ຖ່າຍຄລິບເລີຍ ບໍ່ໄດ້ຖ່າຍຄລິບເລີຍ. ຫາເຖິງຫວາ? ລາວໄປຫວາ? ຫ້ອງແອຫວາ? ລາວບໍ່ໄປຫ້ອງແອເຮົາຫວາ? ບໍ່ໄປຫ້ອງແອ ໄປຫຍັງ? ໄປຫວາ? ເອົາ ຫ້ອງແອບໍ່ໄດ້ລະກະ. ລາວກໍໄປຕົວະ. ເຈົ້າຊວນລອງເບິ່ງແຕ່ວ່າ ໂອ້ຍ ລາວກໍວ່າ ໂອ້ ມັກກັນໄປແບບນັ້ນ ບໍ່ໄດ້ຕິ. ບໍລິການດີເລີຍເນາະ. ບໍ່ໄດ້ແພງປານໃດ. ຜູ້ນັ້ນກໍມີແຕ່ 300,000 ເທົ່ານັ້ນ. 300,000 ປາຍ. ນີ້ມາ ອອກມາກິນເບຍ ປາໝຶກ. ປາໝຶກໂຕເທົ່າໃດ? ໂອ້ ໂຕໜຶ່ງ 15,000. ອັນນີ້ໂຕໜຶ່ງ 15,000. ອັນນີ້ໂຕໜຶ່ງ 20,000. ເອົາໂຕນີ້ເດີ ລອງເບິ່ງໂຕໜຶ່ງ. ປາໝຶກໃສ່ເຄື່ອງອັນນີ້ບົດ. ໂອ້ ປີ້ງກ່ອນນະ. ຍັງດິບເດ້. ອໍ ແປັບດຽວເນາະ ປານີ້ເນາະ. ປາໝຶກ ໃສ່ເຈົ້າເຜັດບໍ່? ໃສ່. ໂອ້ ມື້ໜຶ່ງມັນໄດ້ຂາຍຈັກໂຕ? ຫຼາຍເລີຍເນາະ. ປານໃດ? ປາແລ້ວບຸນ ວັນນີ້ງຽບ ວັນນີ້ຂາຍ ບໍ່ມີອັນນັ້ນ ມື້ມີບຸນ. ອໍ ແລ້ວບຸນຈັ່ງຊີ້ລະກະງຽບ. ຕອນໄປຊື້ນີ້ຊື້ເປັນໂລແມ່ນບໍ່? ແມ່ນ. ໂອ້ ເຈົ້າກິນໄປຍັງ? ໂອ້ ໃສ່ອັນນີ້ອີ່ວແບບນີ້ ປາໝຶກ. ອັນນີ້ມາແຕ່ຫວຽດຕິ ຫຼືມາແຕ່ທາງໄທ? ມາແຕ່ຫວຽດຫວາ? ບ້ານເຮົາສ່ວນຫຼາຍບໍ່ມີຂອງໄທ ມີແຕ່ຂອງ ປາອີ່ວ ປາໝຶກ. ມີແຈ່ວເນາະ. ໂອ້ ມາແຕ່ວຽງພູນ. ເຜັດ ເຜັດ ເຜັດໂລດ. ໂອ້ ມີແຈ່ວລວດແບບນັ້ນເນາະ. ຮຽບຮ້ອຍຫວາ? ໂອ້ ໂອນເອົາໄດ້ນີ້. ໂອ້ ເບິ່ງ ໂອນກໍ ໂອ້ ລອງເບິ່ງດູ. ໂອ້ ລອງເບິ່ງດູ ຈັ່ງໃດວະ? ປາໝຶກ ເປັນຈັ່ງຊີ້ 20,000 ໂຕໜຶ່ງ 20,000. ອັນນີ້ປີ້ງຫວາ? ເອົາອັນນີ້ ເອົາໄສ້ອັນອີກຫ້າໄມ້. ເອົາຫຍັງ? ໄສ້ອ່ອນ ໄສ້ໝູ. ໄມ້ຖູບໍ່ມີຫວາ? ໂອ້ ມີໄມ້ຈິ້ມແຂ້ວພ້ອມເນາະ. ໂອ້ ລອງເບິ່ງດູບັດນີ້. ໄປໃສກະຖ່າຍ ໄປໃສກະຖ່າຍ. ໂອ້ ນີ້ມັນມີໄມ້ນີ້ໃຫ້ພ້ອມເດ້. ຮະ? ປາໝຶກ. ຍັງບໍ່ໄດ້ເມົາຢູ່ພີ້.